ມັນກະຊິ ໃສ່ເບິ່ງ ເບິ່ງ ເບິ່ງ ໃຫ້ເບິ່ງນີ້ ອັນນີ້ບໍ່? ໂດຍ. ຈັກພັນກໍອັນນີ້? 5-6,000. 5,000-6,000 ກີບ. ໂດຍ 6,000. ບັດຍາມກິນເຂົ້ານີ້ແມ່ນຈັ່ງຊີ້ເລີຍນີ້ເນາະ. ໂດຍ. ມັນຊິຊ່ຳໃດນີ້ພີ່ນ້ອງເອີຍ ມັນຮຸ່ງ ມັນຮຸ່ງນຳແພັດຂອງບ່າວຕູນ ຈະໄດ້ເບິ່ງ ບ່າວຕູນຊິລອງປິດເບິ່ງ ນີ້ ຊ່ຳນີ້. ໂດຍ. ໂອ້ ໂອ້ຍ ເນາະ ຊ່ຳນີ້ເລີຍພີ່ນ້ອງເອີຍ ຄວາມສະຫວ່າງເພິ່ນອັນນີ້ນະ ຊ່ອງຫຍັງຊິໄປເຫັນນະ ຮະ. ໂຕນີ້. ຖືກຕ້ອງ ໂຕນີ້ 300 ວັດນະ ອັນນີ້ເຫັນບໍ່ ຕິດແລ້ວເດ້ ຮຸ່ງແຫຼະ. ໂອ້. ເບິ່ງດູຮະ ອຶບ ລຸກໄປເບິ່ງດູ ຮະ ໄດ້ບໍ່ ມັດໄວ້ບໍ່ນີ້? ບໍ່ ໃສ່ຕະປູ. ນີ້ ໂອ້ຍ ຮຸ່ງເບິດທີບບາດນີ້. ແຈ້ງຢູ່ເລີຍບັດນີ້. ນີ້ ໄດ້ຢູ່. ໂອ້. ຄັກບໍ່? ໂດຍ ແຈ້ງເບິດເລີຍ. ຄັກປານຫຍັງບາດນີ້ ຮຸ່ງເບິດທີບ. ໂດຍ. ກໍບໍ່ໄດ້ງຸ້ມອີກແລ້ວບາດນີ້ເດີ. ໂດຍ ຂອບໃຈຫຼາຍໆ. ນີ້ ເອົາ ກໍຖືວ່າຄັກແຫຼະເນາະ ສຸດໆແລ້ວ. ຄັ້ງແລກເດ້ນີ້ເນາະ. ໂດຍ. ພຸ້ນ ໄປນັ່ງຢູ່ພຸ້ນຈັ່ງແຈ້ງໄປ. ໄປນັ່ງຢູ່ພຸ້ນຈັ່ງແຈ້ງ. ນັ້ນແຫຼະ ນີ້ ສະຫວ່າງຫູສະຫວ່າງຕາຄັກປານຫຍັງບາດນີ້. ນີ້ນັ້ນກະຄອຍທະຍອຍ ດີໃຈຮຸ່ມໆ. ຊ່ອຍປົກຄອງໄດ້. ຮະ? ວ່າຖ້າພວກອ້າຍບໍ່ມາຊ່ອຍປົກຄອງໄດ້. ແມ່ນບໍ່ລະ? ໂດຍ. ຂະໜາດໄຟຕົວນີ້ກໍປົກຄອງໄດ້ນຳໝູ່. ໄຟໂຊລາເຊວນີ້ບໍ່? ໂດຍ. ແບບຢ່າງອື່ນແຮງກະແຕກ. ແບບໃດນີ້ລະ? ວ່າແບບຢາກໄດ້ເຮືອນຢາກໄດ້ຊານແຮງກະແຕກ ແຮງບໍ່ຄອງເລີຍ. ແຮງເບິດຫວັງແມ່ນບໍ່? ໂດຍ. ແຕ່ເຊົ້າຫັ້ນກະເອື້ອຍຊ່ອຍ. ບໍ່? ໂດຍ. ບໍ່ ແຮງບໍ່ມີຫຍັງ. ອ້າວ ມາຕໍ່ກັນບາດນີ້ພີ່ນ້ອງ ຫຼັງຈາກທີ່ທາງບ່າວຕູນເນາະ ກະໄດ້ມອບໄຟໂຊລາໃຫ້ທາງນ້ອງເພິ່ນເປັນທີ່ຮຽບຮ້ອຍ ໃນລະຫວ່າງຊ່ວງຄ່ອຍຄ່ຳລົງແລງ ໃກ້ຊິຄ່ຳຊິມືດແລ້ວ ກະນີ້ແຫຼະ ຊິເບິ່ງໃຫ້ນຳນ້ອງເພິ່ນກ່ອນ ເພາະວ່າທາງນ້ອງເພິ່ນກະບໍ່ເຄີຍໃຊ້ເຄີຍສອຍວ່າຊັ້ນ ກະຢ້ານວ່າມັນບໍ່ຕິດບໍ່ຮຸ່ງເນາະ ແຕ່ວ່າທາງບ່າວຕູນກໍໄດ້ບອກໄປແດ່ແລ້ວລະ ວ່າໂຕໃດອັດຕະໂນມັດ ຫຼື ໂຕໃດບໍ່ອະນຸມັດເນາະ ເປັນໂອໂຕ້ນະພີ່ນ້ອງ ຫຼືໂຕໃດເຮົາເປີດກ່ອນ. ສະບາຍດີເດີ. ສະບາຍດີລະ ສະບາຍດີ. ເປັນຫຍັງຫັ້ນນະ? ເປັນຜີ. ເປັນຜີ? ໂອ້ຍ ບໍ່ເປັນຍຸງເຊືອ. ຊ່າງເປັນແທ້ໆ. ເປັນເດັກອະໄລລະ ລູກຫຼານນີ້ກະ ໂອ້ຍ ເປັນຕາເຈັບແທ້. ຄືນນີ້ກໍຊາແຈ້ງໃຫ້ ຄືມັນຮ້ອນ ມັນເກົາເລີຍ. ເອົາຫຍັງທາໃສ່ນັ້ນນະບາດນີ້? ຫາກຢາ. ຮະ? ຫາກຢາດີ ດີເປັນຜີ. ດີເປັນຜີ. ຫາກຢາດີໂຕນັ້ນ ທາເສັດແລ້ວມັນເຢັນບໍ່? ບໍ່ຈັກລະວ່າເຢັນ. ອາດຊິແມ່ນແຫຼະເນາະ. 100 ອົງສາ. ໃຊ້ເສື້ອ ເສື້ອເພິ່ນກໍໃສ່ບໍ່ໄດ້ເລີຍວ່າຕິ? ໃສ່ບໍ່ໄດ້ ມັນຮ້ອນ. ໂອ້ ຊ່າງວ່າແທ້. ມັນຮ້ອນ ມັນຜີນະ. ແຂນເສື້ອຮັດເນາະ. ໃຫ້ເສື້ອຮັດນີ້ເຈັບ. ກໍບອກໃຫ້ຊັດແຈ້ງ. ບໍ່ຕິແຫຼະໂຕນີ້ ຂະໜາດຜູ້ໃຫຍ່ເຮົາແທ້ໆ ກໍຍັງ ແຕ່ວ່າແຕ່ເປັນ. ເອົາ ມືດປືດຕາລະບາດນີ້ ໜຶ້ງເຂົ້າກໍຍັງບໍ່ທັນໄດ້ສຸກເນາະນ້ອງເນາະ. ໂດຍ. ຂ້ອຍຍັງ ຂ້ອຍເຮັດກິນແຕ່ມັນລູກເອີຍ. ກໍພໍດີແຫຼະ ບາດນີ້ເຮົາຊິໄດ້ຖາມເດີ ອັນເລື່ອງເສົາເຮືອນເສົາຊານນີ້ນະ ອັນເຮົາຖາມແດ່ ອັນພໍມີຢູ່ບໍ່ ອັນທີ່ວ່າເພິ່ນຫາມາຂາຍໃຫ້ ກະວ່າພໍຮູ້ຢູ່ບໍ່? ບໍ່ມີລູກເອີຍ. ຮະ? ບໍ່ມີ. ຢູ່ໃນບ້ານນີ້ນະ? ໃນບ້ານນີ້ບໍ່ມີໄມ້. ບໍ່ ມັນບໍ່ມີໄມ້ຫັ້ນລູກ. ມັນຢາກແລ້ວຊ່ອງ ສັ່ງບ້ານອື່ນອີກ. ຕ້ອງໄດ້ສັ່ງບ້ານອື່ນອີກແມ່ນບໍ່? ໂດຍ ຕົວນີ້ກໍບ້ານອື່ນ. ອໍ ອັນເສົາຕົວນີ້ນະມັນ ເພິ່ນເອົາມາແຕ່ບ້ານອື່ນ. ໂດຍ. ເຮັດຈັ່ງໃດຊັ້ນບາດນີ້ເຮົາ? ກໍໄດ້ສັ່ງບ້ານອື່ນຄືເກົ່າ. ບ້ານໃດເນາະ? ບ້ານນາບໍ່. ບ້ານນາບໍ່. ໂດຍ. ມີບໍ່ຄຳຢູ່ບ້ານນັ້ນນະ? ຖາມກ່ອນ. ຕ້ອງໄດ້ຖາມເບິ່ງ. ໂດຍ. ຖ້າວ່າມີກໍໂຊກດີເນາະ. ໂດຍ. ມີເບີໂທເພິ່ນຢູ່ບໍ່? ມີເບີໂທເອື້ອຍ. ບໍ່? ໂດຍ. ເບີໂທເອື້ອຍ. ໂດຍ. ອັນຜູ້ທີ່ເພິ່ນມາມື້ນັ້ນນັ້ນບໍ່? ບໍ່ແມ່ນ ຜູ້ໜຶ່ງອີກ. ອີກຄົນໜຶ່ງ. ໂດຍ. ຄົນໃດເນາະບາດ? ຜູ້ ເນາະ ເອື້ອຍຜູ້ນີ້ ເອື້ອຍຂ້ອຍ. ເອື້ອຍ ຕິດກັນເລີຍ. ຕິດກັບເຈົ້ານະ. ໂດຍ. ເພິ່ນກໍໄດ້ຜົວຢູ່ບ້ານນາບໍ່ບໍ່? ໂດຍ. ນາບໍ່ໃຕ້. ເອື້ອຍຕົວນັ້ນມື້ມານຳບໍ່ໜຶ່ງອະ. ອໍ ສະແດງວ່າເອື້ອຍເຈົ້າທັງສອງນີ້ໄປໄດ້ຜົວຢູ່ພຸ້ນເລີຍ. ໂດຍ. ໄດ້ແບ່ງກັນເລີຍນີ້ເນາະ. ໂດຍ. ຜູ້ເອື້ອຍນັ້ນໄດ້ຜົວຢູ່ບ້ານນາບໍ່ເໜືອ. ອີກນ້ອງເພິ່ນອີກຜູ້ໜຶ່ງໄດ້ຜົວຢູ່ບ້ານນາບໍ່ໃຕ້. ໂດຍ. ບ້າ ຄຸມມາເລີຍບາດນີ້. ໂອ້ຍເນາະ ແຕ່ວ່າຕ້ອງໂທຖາມເບິ່ງກ່ອນ. ເຮັດຈັ່ງໃດ ເຮົາຊິເອົາຫຍັງໂທບາດນີ້? ເອົາໂທລະສັບນຳບ່າວ. ລະບ່າວມີໂທລະສັບບໍ່? ໂດຍ. ໂທລະສັບນ້ອຍໆ. ໂທລະສັບນ້ອຍ ໆ. ໂດຍ. ສ່ຳໃດນະ? ສ່ຳນີ້ບໍ່? ບາງທີໃຫຍ່ກວ່າ. 3 ນິ້ວ. ບາງທີໃຫຍ່ກວ່າ. ໂທລະສັບຕັ້ງໂຕະຫັ້ນບໍ່? ໂດຍ. ອໍ ນຶກວ່າອັນໂຕລຸ້ນແບບສຳຜັດຫັ້ນນະ. ບໍ່ມີ. ໂທລະສັບຕັ້ງໂຕະສ່ຳ 3 ນິ້ວນີ້ເນາະ ກໍຄືວ່າງ່າຍໆກໍແບບໂທໄດ້ຢ່າງດຽວ. ໂດຍ. ໂທອອກໂທເຂົ້າຫັ້ນນະພີ່ນ້ອງ. ມີແຕ່ວ່າຖາມເບິ່ງເທົ່ານັ້ນແຫຼະເນາະ. ໂດຍ. ຖາມເບິ່ງກ່ອນ ພໍດີທາງອ້າຍໄປຖາມທາງແມ່ຕູ້ ລາວກໍວ່າບໍ່ຮູ້ ລາວວ່າ ຖາມທາງພໍ່ຕູ້ກໍວ່າບໍ່ຮູ້ຈັກ ຈັກຊິຫາໃສ ລາວວ່າ. ມັນຖາມກໍວ່າ ຮະ? ວ່າຖາມເບິ່ງນຳໝໍນັ້ນ ໄປກໍຍັງມີຜູ້ເຮັດ ມີຜູ້ຕັດໃຫ້ກໍບໍ່ໄດ້ຄືເກົ່າ. ຢ້ານມັນບໍ່ມີໄມ້ ມັນຊອກຫາໄມ້. ອໍ ກໍຄື ຕ້ອງຖາມເບິ່ງ. ໂດຍ. ເນາະ ຖາມເບິ່ງກ່ອນ ເຮົາ ເພື່ອວ່າເພິ່ນມີຂາຍຢູ່ໃນບ້ານ ເຮົາກໍຂໍຊື້ນຳເພິ່ນ ເພິ່ນຊິຂາຍເສົາລະເທົ່າໃດ. ໂດຍ. ເສົາໜຶ່ງເທົ່າໃດຫັ້ນນະ ເພາະວ່າເຮົາຢາກໄດ້ນຳສາມເສົາ ສາມຕົ້ນ ເພາະວ່າ ນະຕອນນີ້ມັນມີແລ້ວເກົ້າຫັ້ນນະ ຢາກໃຫ້ມັນເປັນ 12. ໂດຍ ມັນຈະ ແຕ່ມັນ ອີຫຍັງນະ? ນາງເຄັມ ແຊບບໍ່? ໂອ້ໂຫ ສຽງ ເລັກ ນະ ຢ່າໄປຝືນມັນເຖາະ ອົມໄວ້ໂລດ ມັນຊິແຂງແດ່ໜ້ອຍໜຶ່ງເນາະ. ແຄວລີດີທາງນັ້ນ ກຸບກັບກຸບກັບຢູ່. ເອົາ ພໍດີທາງບ່າວບຸນບ້ານປ່າເພິ່ນ ພີ່ນ້ອງ ຊື້ມາຕ້ອນທາງນ້ອງໆເພິ່ນເນາະ ພໍໄດ້ກິນໄດ້ຫຍ້ຳວ່າຊັ້ນ. ໜຶ້ງເຂົ້າສຸກ ທອດໜັງ ແລ້ວກໍຕຳໝາກພິກໃສ່ ແລ້ວກໍ ໂຢ ແຊບເລີຍເນາະ. ໂດຍ. ເຄີຍກິນຢູ່ບໍ່ ໄປຊີ້ກໍໄດ້? ບໍ່ເຄີຍ. ນົວບໍ່? ແຊບ ແຊບ. ໂດຍ. ມັນແຕກຕ່າງກັນຫຼາຍເນາະ ກັບໜັງຄວາຍເນາະ. ໜັງຄວາຍ ໜັງເຄັມນະພີ່ນ້ອງ. ໂຕນີ້ມັນຊິອອກນົວໆ ຫອມນຳແດ່. ກິນຫຼາຍເດີ ເປັນຫວັດເດີ. ເອົາ ເປີດແບັດກ່ອນພີ່ນ້ອງເອີຍ ມັນຢາກມືດແດ່ໜ້ອຍໜຶ່ງ ດຽວພີ່ນ້ອງເພິ່ນຊິລາຍຕາ. ກິນເຂົ້າເນາະ. ກິນຢູ່ບໍ່ນົມເພິ່ນກໍໄດ້ ທັງຫຼານເຈົ້າ? ກິນ. ກິນຢູ່. ໂດຍ. ໄປ ດຽວຂຶ້ນໄປເບິ່ງ ໄຟເຈົ້າໄປໄວ້ຢູ່ໝ່ອງໃດ ເຈົ້າຊິຫ້ອຍຢູ່ໃສ? ໄປ ຂຶ້ນເບິ່ງໄປ. ຢ້ານຂຶ້ນບໍ່ໄດ້. ຮະ? ຢ້ານອັນຂຶ້ນບໍ່ໄດ້. ບໍ່ ບໍ່ ໄປ ຂຶ້ນໄປເບິ່ງກ່ອນ ໄປ. ມາໄວ້ທາງເກົ່າອີກເດ້. ກໍຈະເອົາແມ່ນແລ້ວ. ໄວ້ແລ້ວ. ໂດຍ. ໃສ ຢູ່ໃສ ໄປເບິ່ງດູຫາ. ເອົາ ມີແຕ່ວ່າລໍຖ້າມັນຄ່ຳແລ້ວກໍໃຫ້ມັນຕິດອັດຕະໂນມັດເນາະ. ໂດຍ. ໂດຍອັດຕະໂນມັດ. ອຶບ ໂອ້ ຄືແນວນີ້ ພໍໄດ້ສ່ອງຍາມກິນເຂົ້າກິນນ້ຳເນາະ. ໂດຍ. ໃນຍາມຄ່ຳຄືນພີ່ນ້ອງ ມີແຕ່ລະວັງຢູ່ໝ່ອງນີ້ແຫຼະ. ນີ້ ອັນນີ້ນະ ເອົາມາຫ້ອຍໄວ້ຢູ່ນີ້ ຕາກໄວ້ຢູ່ນີ້ກ່ອນເນາະ. ໂດຍ. ໂອເຄ ມັດໄວ້ແລ້ວບໍ່? ມັດແລ້ວ. ບໍ່ມັດ ຢ້ານວ່າມັນຕົກຫັ້ນແຫຼະ. ດີແລ້ວ ດີແລ້ວເນາະ. ຫາກແຕ່ວ່າຄຳວ່າຢາກໃຫ້ດີກໍ ມັນປະຕົງອັນນີ້ພໍດີເນາະ ຕົງສາຍຄາພໍດີ ຝົນຕົກມາພັດສີນັ້ນເດ້ນີ້. ບັດຍາມຝົນຕົກແລ້ວລົງ. ເອົາລົງບໍ່? ໂດຍ. ຍາມຟ້າລົງຝົນຕົກແລ້ວລົງເນາະ. ໂດຍ. ອັນນີ້ນະ ທາງບໍ່ຕູນເບິ່ງແລກໆ ກໍນຶກວ່າໄພຫຍ້າ ບັດເອົາຄັກໆແລ້ວບໍ່ແມ່ນພີ່ນ້ອງເອີຍ ກ້ານໝາກພ້າວນະ ໃບໝາກພ້າວນະ ເອົາມາໄພແລ້ວກໍເຮັດໄພຫຍ້າ ມັນກໍຮົ່ວຢູ່ບໍ່ເນາະ? ຮົ່ວ. ຮົ່ວບໍ່? ໂດຍ ປຽກ. ເພາະວ່າມັນບໍ່ແຈບເນາະ. ໂດຍ. ມັນບໍ່ແຈບ ມັນນັ້ນແຫຼະ ມັນກໍບໍ່ຄືໄພຫຍ້າ ຄືວ່າຫັ້ນແຫຼະ ຍັງເຫຼືອຢູ່ຊີກດຽວ. ໂດຍ. ອີກ ຍັງເຫຼືອຢູ່ວິ້ງດຽວ ພໍໄດ້ມຸງກັນຝົນຢູ່ຫວ່າງໄວ້ຖ້ວຍໄວ້ບ່ວງນີ້ເນາະ. ໂດຍ. ເອີຍ ພີ່ນ້ອງ ຕິບເຂົ້າໃສ່ທັງສອງແລ້ວບໍ່ນີ້? ໂດຍ ໃສ່ສອງ. ອັນໜຶ່ງຢູ່ໄຮ່. ຮະ? ຢູ່ໄຮ່ແດ່. ອັນໜຶ່ງນະຢູ່ໄຮ່. ໂດຍ. ນີ້ຄ່ຳມາແລ້ວກໍມືດຈັ່ງຊີ້ແຫຼະພີ່ນ້ອງເອີຍ ເຂົ້າກິນນ້ຳມັນກໍງຸ້ມແຕ່ລະມື້ເນາະ. ໂດຍ. ເອົາຫຍັງຈະໄຕ້ຊອງ? ໂຄມໝໍ້ໄຟນ້ອຍ. ຮະ? ໂຄມໝໍ້ໄຟນ້ອຍ. ໂຄມ. ໂດຍ. ອັນໝໍ້ໄຟເຮົາກັ້ນກົບກັ້ນຂຽດນີ້ບໍ່? ໂດຍ. ບາດມັນເບິດເນາະ ໄປສາກໃສ່ຊະ? ແບບໃສ່ຖ່ານເອົາ. ໃສ່ຖ່ານເອົາ. ໂດຍ. ແບບຕໍ່ຕົງໄປເລີຍ. ຕໍ່ຕົງໄວ້ເລີຍ. ໂດຍ. ໂຢ ໃສ່ຖ່ານຈັກລູກຫັ້ນນະ? ສາມກໍໄດ້. ສາມກໍໄດ້. ໂດຍ. ສີ່ກໍໄດ້ແມ່ນບໍ່? ສີ່ແຮງໂພດ. ສີ່ແຮງໂພດ. ໂດຍ. ຫຼອດມັນຊິຂາດບໍ່? ໂດຍ. ໃຊ້ເບິ່ງມັນເປັນແບບໃດ ໃຊ້ຕົວຢ່າງມັນມາໃຫ້ອ້າຍເບິ່ງແດ່. ຢູ່ເຮືອນບໍ່ມີແລ້ວ ພໍ່ໄປໄຮ່. ພໍ່ໄປໄຮ່. ໂດຍ ມີອັນດຽວ. ເອົ້າ ບັດພໍ່ໄປໄຮ່ເລີຍ ບັດຍາມກິນເຂົ້າກາງຄືນໄດ້ຊະ? ແມ່ມີແບບ ມັນຄືໄປສາຍນ້ອຍໆດອກ ປະມານສາມ ໄປແຫຼະ ອາກິແດກມັນກໍບໍ່ລ້ຽງອີກເກີຍ. ມຶນຕຶບ. ໃຊ່ລະ ໄປສາຍນ້ອຍ ແບບຊື້ເທົ່າໃດ 5-6 ພັນຫັ້ນ. ໄປສາຍນ້ອຍ. ໂດຍ. ແຕ່ເກົ່າເພິ່ນຂາຍ 3000. ໄຟສາຍຈັ່ງໃດເຮີ້ຍ ຊື້ໄດ້ຮອດອັນ 3000 ກີບນີ້ບໍ່? ໂດຍ ແຕ່ດົນ 3000 ດຽວນີ້ໄດ້ແລ້ວ 5-6 ພັນ. ດຽວນີ້ນະປະມານ 5-6 ພັນ. ໂດຍ. ໃຫຍ່ຊ່ຳໃດອັນນີ້? ໄປສະເອັດໄວ້ລະ ເອງໄວ້ຂຶ້ນເອົາກ່ອນ. ໃສ່ມາເບິ່ງເບິ່ງດູ. ເອົາເນາະພີ່ນ້ອງເອີຍ ແບບນີ້ລະ ຢາກເຫັນທາງບໍ່ຕູນກໍມັນຊ່ຳໃດຫັ້ນນະ. ອໍ ອັນນັ້ນຜູ້ນີ້ບໍ່ ອັນຜູ້ນ້ອງເຈົ້ານະ? ໂດຍ. ສະບາຍດີລະ ສະບາຍດີເດີ. ຈັກປີລະເຈົ້າ? 13 ປີ. ໂດຍ. ຫາກະພໍ້ເພິ່ນ ສ່ວນຫຼາຍເພິ່ນກໍບໍ່ໄດ້ຄ່ອຍໄດ້ຢູ່ເຮືອນຫັ້ນນະພີ່ນ້ອງ. ບາງເທື່ອອອກໄປຊ່ອຍພໍ່ນຳແດ່ ອອກໄປປູກເຂົ້າໄຮ່ອີ່ຫຍັງຫັ້ນແຫຼະ ເສຍຫຍ້າເສຍຫຍັງ ອັນນີ້. ໂດຍ ແຈ້ງ. ມັນກະຊິ ໃສ່ເບິ່ງ ເບິ່ງ ເບິ່ງ ໃຫ້ເບິ່ງນີ້ ອັນນີ້ບໍ່? ໂດຍ. ຈັກພັນກໍອັນນີ້? 5-6 ພັນ. 5000 5-6 ພັນກີບ. ໂດຍ 6 ພັນ. ບັດຍາມກິນເຂົ້ານີ້ແມ່ນຈັ່ງຊີ້ເລີຍນີ້ເນາະ. ໂດຍ. ມັນຊິຊ່ຳໃດນີ້ພີ່ນ້ອງເອີຍ ມັນຮຸ່ງ ມັນຮຸ່ງນຳແພັດຂອງບ່າວຕູນ ຈະໄດ້ເບິ່ງ ບ່າວຕູນຊິລອງປິດເບິ່ງ ນີ້ ຊ່ຳນີ້. ໂດຍ. ໂອ້ ໂອ້ຍ ເນາະ ຊ່ຳນີ້ເລີຍພີ່ນ້ອງເອີຍ ຄວາມສະຫວ່າງເພິ່ນອັນນີ້ນະ ຊ່ອງຫຍັງຊິໄປເຫັນນະ ຮະ ຫັ້ນນະ ເບິດໂຕນີ້. ໂດຍ. ເນາະຫຳ. ໂດຍ. ເອີຍ ຊື່ຫຍັງເຈົ້ານັ້ນນະ? ຊື່ດຳ. ຊື່ດຳ. ໂດຍ. ໂອ້ ຫາກະພໍ້ບັກຫຼ້າເພິ່ນເນາະ ດີແລ້ວ ຊິໄດ້ຊ່ອຍວຽກຊ່ອຍງານກັນໃນຍາມເຮັດວຽກເຮັດງານເນາະ. ເອົ້າ ພີ່ນ້ອງ ດຽວພີ່ນ້ອງເພິ່ນກໍຊິມືດຫູມືດຕາແຫຼະ ຄືຈັ່ງວ່າມັນຮຸ່ງໃນແພັດບ່າວຕູນຊື່ໆນີ້. ມີອັນດຽວນີ້ບໍ່? ໂດຍ. 6,000. ໂດຍ. ໄຟສາຍຂອງຫຼິ້ນເລັກນ້ອຍແຫຼະ ເອົາງ່າຍໆຊະພີ່ນ້ອງ ພໍໄດ້ໂຕນີ້ໃຊ້ ແມ່ນບໍ່? ໂດຍ. ຖ້າວ່າອີກໂຕໜຶ່ງນັ້ນ ພໍ່ເອົາໄປໃຊ້. ໂດຍ ພໍ່ນອນນາ. ພໍ່ນອນນາ ນອນເຝົ້າເຂົ້າບໍ່? ໂດຍ. ບໍ່ແມ່ນນາ ເຮັດນາໄຮ່. ນອນເຝົ້າໄຮ່. ໂດຍ. ນັ້ນແຫຼະ ເຮັດໄດ້ຊະເນາະ ເພາະວ່າພໍໄດ້ແກ້ຂັດໄປວ່າຊັ້ນຊະເນາະ. ໂດຍ. ຍາມຟ້າລົງຝົນຕົກເດ້ຊະ ໃຊ້ໂຕນີ້ບໍ່? ໂດຍ. ສ່ອງຊິໄດ້ນີ້ເນາະ. ແຈ້ງຢູ່ ຕອນຊື້ແບບກໍແຈ້ງກວ່ານີ້. ອັນນີ້ໃສ່ຖ່ານບໍ່ນີ້? ຖ່ານ ຖ່ານນ້ອຍໆໜຶ່ງ. ອັນນີ້? ໂດຍ. ໃຊ້ໝ່ອງໃດອັນໃສ່? ຫຼືວ່າມັນເບິດແລ້ວກໍຖິ້ມເລີຍ? ໂດຍ. ບໍ່ສາມາດປ່ຽນໄດ້ແມ່ນບໍ່? ໂດຍ. ໂຢ ພໍໄດ້ຢູ່ຊົ່ວຄາວ. ໄດ້ເປັນອາທິດເດີ. ຮະ? ເປັນອາທິດ ເປັນເດືອນເດີ. ເປັນເດືອນພຸ້ນນະ? ໂດຍ ແບບໃສ່ແຕ່ຍາມກິນເຂົ້າ ຍາມກາງຄືນ. ໂດຍ. ຄັກກໍດີ. ສຽງແມງກະເລ່ຮ້ອງແລ້ວພີ່ນ້ອງເອີຍ ຄ່ອຍຄ່ຳລົງແລງລະບາດນີ້. ເອົາ ມີແຕ່ວ່ານີ້ແຫຼະ ລອງເບິ່ງ. ໂດຍ. ຈະໄດ້ຮຸ່ງລະບາດນີ້ ກິນເຂົ້າກໍຊິບໍ່ໄດ້ງຸ້ມລະບາດນີ້ເດີ. ໂດຍ. 200 300 ບໍ່ ໃຊ້ອັນຍົງຊູໃຊ້ກ່ອງມັນນະ ທາງອ້າຍກໍລືມເບິ່ງ ເອົາກ່ອງມັນມາເບິ່ງເນາະ ກ່ອງມັນນະ. ກ່ອງຢູ່ລຸ່ມ. ອັນຢູ່ລຸ່ມບໍ່? ອັນເອົາ ອັນເອີ້ນ ໃຫ້ເພິ່ນເອົາຂຶ້ນມາ ກ່ອງໂຕເນື້ອພະລຽງໂຕນະ. ບ່າວຕູນກໍລືມແລ້ວ ວັດມັນ 300 ວັດບໍ່ວະພີ່ນ້ອງ ບ່າວຕູນຈຳບໍ່ຜິດ. ໂອ້ຍ ກ່ອງກີ້ ກ່ອງແບັດຊອບອັນນັ້ນນະ. ມັນຕຽງນະ. ເອົາມາເບິ່ງດູຫາ ດຽວຊິເບິ່ງກ່ອນ ມັນມີຢູ່ດອກ ວັດຂະໜາດເພິ່ນຢູ່ໃນຫັ້ນແຫຼະ. ພໍດີກໍເປັນທາງອ້າຍໃຫຍ່ໃຈດີເພິ່ນ ພີ່ນ້ອງ ກໍໄດ້ຊື້ໄຟໂຊລາເຊວໃຫ້ເນາະ ໃນຄັ້ງນີ້ ກໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆເດີເນາະ. ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ສຸຂະພາບແຂງແຮງ. ທາງບ່າວຕູນກໍໄດ້ໃນນາມເປັນສະພານບຸນເນາະ. ເບິ່ງ ບ່າວຕູນເບິ່ງກ່ອນພີ່ນ້ອງ. ນີ້ ມັນມີຢູ່ລະ ເຫັນບໍ່? ເບິ່ງດູ ຈັກຊິວ່າໝ່ອງໃດໝ່ອງວັດມັນ. ບໍ່ ຂ້າງໆກ່ອງມັນນະ ເຫັນບໍ່? ຂ້າງໂຕໃດ ໂຕນີ້? ຮະ? ນີ້ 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 ໂຕນີ້. ຖືກຕ້ອງ ໂຕນີ້ 300 ວັດນະ. ອັນນີ້ເຫັນບໍ່? ຕິດແລ້ວເດ້ ຮຸ່ງແລ້ວ. ໂອ້ ເບິ່ງດູຫາ ອຶບ ລຸກໄປເບິ່ງດູ. ແຈ້ງຢູ່. ລຸກມາພີ້ ມາເບິ່ງພີ້. ຄັກປານຫຍັງບາດທີນີ້ ທົ່ວເລີຍ. ຮະ? ທົ່ວເຮືອນເລີຍ. ທົ່ວເຮືອນເລີຍ. ໂດຍ. ເຈົ້າບໍ່ລອງຫັນເນາະພີ້ເບິ່ງ ໃສ່ເບິ່ງ ເບິ່ງ ຂໍອະນຸຍາດເດີ. ຄັກກະດີພີ່ນ້ອງເອີຍ ນີ້ ມາພີ້ ນີ້ ລອງໝູນເບິ່ງດູຫາ ສາດໄປເບິ່ງດູທາງນະ. ໝູນໄປຊິເບິ່ງດູ. ໝູນໄປບໍ່ໄດ້ຫຍັງ. ຮະ? ໄດ້ບໍ່? ມັດໄປບໍ່ນີ້? ບໍ່ ໃສ່ຕະປູ. ນີ້ ໂອ້ຍ ຮຸ່ງເບິດທີບບາດນີ້ ແຈ້ງຢູ່ເລີຍບັດນີ້. ນີ້ ຄຳຈັ່ງຊັ້ນນ້ອງ ມີເຊືອກບໍ່? ນີ້ ເອົາເຊືອກມັດໃສ່ນີ້ ນີ້ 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 ໃສສາຍເພິ່ນຢູ່ໃສ? ອໍ ກ່ຽວມາພີ້ ນີ້ ເອົາຫ້ອຍໃສ່ນີ້ ໄປຊ່ວຍໃຊ້ເຮົາ ນີ້ ໃສ່ວົງນີ້ເລີຍ. ອັນນີ້ກໍຄືເປັນໂດຍອັດຕະໂນມັດເດີ. ໂດຍ. ເປັນໂດຍອັດຕະໂນມັດອັນນີ້ນະ ເພາະວ່າບໍ່ ມັນໃຊ້ແປັດມາ ໂດຍອັດຕະໂນມັດນະພີ່ນ້ອງ. ໂອ້ ຮຸ່ງຄັກອີ່ຫຼີ ສຽບຕາເດ້. ກະຕີຮະ. ຖ້າວ່າຫັນໄປຊີ້ມັນສີນັ້ນ ຊ່ວຍໃຊ້ແປນັ້ນຊ່ວຍ. ຄັກໆໆໆ ບາດນີ້ ຕະບອນໃຊ້ຊ່ວຍໄໝ? ໄດ້ບໍ່? ບໍ່ເຫັນເຊືອກ. ບໍ່ເຫັນ ບໍ່ເຫັນເຊືອກບໍ່? ໂດຍ. ໃສ? ກູຊ່ວຍໄມ່ໄດ້ ກູຖາມເວ້ ມັນເກີ ແກ້ວເຊືອກກະຍັງເລີຍ. ໂອ້ຍ ບັດເວລາເຈົ້າໃຊ້ເດ້ ເຈົ້າຊິຫາໃຊ້ຊະ ຊອກໄມ້ເບັດຍາມແຈ້ງ. ຄັກປານຫຍັງບາດນີ້ ເອົາເດີ ແກະຕະແຄວຈຳ. ມັນມີນັອດມັນເດີ ຢູ່ໃນກ່ອງເດີ. ໂດຍ. ເກັບໄວ້ກ່ອນ. ຖ້າວ່າມັນບໍ່ຕິດບໍ່ຮຸ່ງເລີຍນີ້ ທາງນ້ອງບໍ່ຕ້ອງເຮັດຫຍັງເດີ. ໂດຍ. ໃຫ້ບອກອ້າຍເດີ. ໂດຍ. ໃຫ້ບອກວ່າໄຟມັນບໍ່ຮຸ່ງ ດຽວອ້າຍຊິເອົາໄປປ່ຽນ. ພໍດີເພິ່ນຮັບປະກັນຢູ່. ໂອ້ຍ ແບັດພີ່ນ້ອງເອີຍ ຕົກລະບາດນີ້ ຂໍໂທດຂໍອະໄພນຳຫຼາຍໆ. ໄມ້ກັນສັ່ນ. ເອົາມາຈັບໃຫ້ເອື້ອຍເຈົ້າແດ່ນີ້ ໃຫ້ເອື້ອຍເຈົ້າຜູກນີ້ນະ. ເຈົ້າກໍແມ່ ເຈົ້າ. ໂອ້ ໃຈເຢັນໆ ໃຈເຢັນ ກຳລັງຊິຊ່ວຍເຂົ້າທາງນີ້. ບໍ່ເປັນຫຍັງ ເຈົ້າໄປຊ່ວຍໂລດ. ອ້າວ ກໍແມ່ ໃຫ້ຜູ້ໜຶ່ງຈັບ. ໂອເຄ. ຮະ? ອາຍຕັນເຕີງຢູ່ເດີ. ອັນນັ້ນລະ. ຜູກກັບເຈືອເດີ. ເຫັນບໍ່? ເບິ່ງ ອ້າຍຊິເບິ່ງໃຫ້. ໄດ້ບໍ່? ໂດຍ. ໄດ້ຈ້ະ. ຖ້າວ່າແສງອາທິດມັນບໍ່ມີ ຫຼືຈັ່ງໃດ ຖ້າແສງແດດມັນບໍ່ມີ ບໍ່ແຮງ ມັນກະຊິໄປຕາມນັ້ນແຫຼະ. ຖ້າແດດມັນແຮງ ມັນຈ້າ ມັນສາກເຕັມ ມັນກະຊິຮຸ່ງກຸ້ມເບິດຄືນ. ບັກໃຫຍ່ພີ່ນ້ອງເອີຍ 300 ວັດເນາະ. ຫັກໜ້າເພິ່ນຂຶ້ນກໍໄດ້ນີ້ ເຮົາວ່ານັ້ນກັນນີ້ ມັນນີ້ໄດ້ຢູ່. ໂອ້ ຄັກບໍ່? ໂດຍ ແຈ້ງເບິດເລີຍ. ຄັກປານຫຍັງບາດນີ້ ຮຸ່ງເບິດທີບ. ໂດຍ. ກໍບໍ່ໄດ້ງຸ້ມອີກແລ້ວບາດນີ້ເດີ. ໂດຍ ຂອບໃຈຫຼາຍໆ. ນີ້ ເອົາ ກໍຖືວ່າຄັກແຫຼະເນາະ ສຸດໆແລ້ວ. ຄັ້ງແລກເດ້ນີ້ເນາະ. ໂດຍ. ພຸ້ນ ໄປນັ່ງຢູ່ພຸ້ນຈັ່ງແຈ້ງໄປ. ໄປນັ່ງຢູ່ພຸ້ນຈັ່ງແຈ້ງ. ນັ້ນແຫຼະ ນີ້ ສະຫວ່າງຫູສະຫວ່າງຕາຄັກປານຫຍັງບາດນີ້ ດີໃຈຮຸມໆ. ໂດຍ. ທາງເຮືອນປະຕູເພິ່ນມືດຄຶ້ມຢູ່ເນາະ. ເອົາ ດີແລ້ວເນາະ ນີ້ແຫຼະພີ່ນ້ອງ 300 ວັດແຮງ. ໄດ້ການ ໄດ້ການ. ເອົາ ກໍຖືວ່ານຳແສງສະຫວ່າງມາມອບໃຫ້ທາງນ້ອງເພິ່ນ ພີ່ນ້ອງເອີຍ ໃນມື້ນີ້ເນາະ. ກະດີໃຈທາງບ່າວຕູນກໍໄດ້ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນເນາະ ຫຼືວ່າຊົດຊ່ອຍມາ ຖືວ່າຂ່າວດີຢ່າງຕໍ່ເນື່ອງນີ້ແຫຼະ ທາງນ້ອງພອນເພິ່ນເນາະ. ໂດຍ. ດີໃຈບໍ່ເນາະ? ດີໃຈຫຼາຍ ເນາະ. ທັງເຮືອນນຳແດ່ເນາະ. ໂດຍ. ເຄື່ອງໄມ້ເຮືອນໄມ້ຊານນີ້ແຫຼະ ແລ້ວກໍພ້ອມກັບນີ້ແຫຼະ ສິ່ງຂອງຕ່າງໆ ພີ່ນ້ອງເອີຍ ເຄື່ອງໃຊ້ເຄື່ອງສອຍນູ້ນນີ້ນັ້ນ ກໍຄອຍທະຍອຍ. ພວກອ້າຍບໍ່ມາຊ່ອຍບໍ່ຄ່ອງໄດ້. ຮະ? ວ່າຖ້າພວກອ້າຍບໍ່ມາຊ່ອຍບໍ່ຄ່ອງໄດ້. ແມ່ນບໍ່ລະ? ໂດຍ. ຂະໜາດໄຟຕົວນີ້ກໍບໍ່ຄ່ອງໄດ້ນຳໝູ່. ໄຟໂຊລາເຊວນີ້ບໍ່? ໂດຍ. ແບບຢ່າງອື່ນແຮງກະແຕກ. ແບບໃດແດ່ລະ? ວ່າແບບຢາກໄດ້ເຮືອນຢາກໄດ້ຊານແຮງກະແຕກ ແຮງບໍ່ຄ່ອງເລີຍ. ແຮງເບິດຫວັງແມ່ນບໍ່? ໂດຍ. ແຕ່ເຊົ້າຫັ້ນກະເອື້ອຍຊ່ອຍ. ບໍ່? ໂດຍ. ບໍ່ ແຮງບໍ່ມີຫຍັງ. ເພາະເພິ່ນວ່າໄດ້ມາກໍແມ່ນໄດ້ແຕ່ເຊົ້າຫັ້ນ. ໂດຍ. ຊິເວົ້າງ່າຍໆກໍ ຄຳວ່າເປັນຢູ່ຄືແບບຊີ້ ນະຕອນນີ້ກໍແມ່ນເບິດຫວັງແລ້ວເນາະ. ໂດຍ. ເອົາງ່າຍໆຊະ. ຈົນບາງທີເສົາມັນແຕກມັນເອງ. ຈົນນັ້ນຕິ. ໂດຍ. ເອົາ ກໍດີແລ້ວເນາະ ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍມາ. ໂດຍ. ເນາະ ກໍເລີ່ມແລ້ວພີ່ນ້ອງເອີຍ. ໄປຊັ້ນ ບາດນີ້ທາງອ້າຍກັບກ່ອນເດີ ບາດນີ້ເດີ. ໂດຍ. ມື້ໜ້າມື້ໃນພຸ້ນລະເດີ. ໂອ້ ໂດຍ ໝູ່ເອີ້ນແຫຼະ ຄ່ຳມືດປືດຕາ ຈັກຊິຮອດຈັກໂມງພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງນ້ອງ ໄປ ໂດຍ ພັກຜ່ອນ ຄືກັນ ອາບນ້ຳອາບໃນເດີ. ໂດຍ. ໂອເຄ ສຳບາຍດີ ສຳບາຍດີເດີ ລະ ສຳບາຍດີ ເດີນທາງປອດໄພເດີອ້າຍເດີ ໃຫ້ຮອດເຮືອນຮອດຊານ. ໂດຍ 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 ເກັບໄວ້ເດີ ມີນັອດຢູ່ໃນກ່ອງນີ້ເດີ. ໂດຍ. ມາ ບັດທາງອ້າຍຂໍໄມ້ແດ່. ໂອເຄ ໄປ ບາດນີ້ອ້າຍກັບກ່ອນນ້ອງ. ໂດຍ. ຢູ່ດີມີແຮງ. ໂອ້ ຊ່ວຍຊະນີ້ເລີຍນີ້ເນາະ. ໂດຍ. ນະ ຄັກໆໆ ໃກ້ຢູ່ດອກ ໄດ້ຕິບເຂົ້າໃສ່ແລ້ວເດ້ບາດນີ້ເນາະ. ໄປພີ່ນ້ອງເອີຍ ເດີນທາງກ່ອນ ທາງບ່າວຕູນກໍໄດ້ເນາະ ກໍຂໍຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ເດີນທາງແລ້ວບາດນີ້ ຈັກຊິຮອດຈັກໂມງເນາະ. ສຳບາຍດີເດີພີ່ນ້ອງ.